ບແສງແດດບໍ່ຈັກ. ຜູ້ເບິ່ງໃນໜ້າຈໍນີ້ກະຕາເຫຼືອມແສງແດດ. ທັກທາຍສະບາຍດີທຸກຄົນ ພໍ້ກັບແມ່ຄອມຄືເກົ່າເນາະ ທາງຊ່ອງຢູທູບຄອມມີລູກຊາວນາ. ແມ່ນຫຍັງເນາະ ຕາໂຊກຕາສິງ ອັນໃດກໍຄືກັນນັ້ນແຫຼະໂຊກ ອັນດຽວກັນ. ໂອ້ຍ ໃຫ້ອ້າຍຊະລູກໂຕນັ້ນນະ. ອັນດຽວກັນ ອັນດຽວກັນ ຫຼານກໍໄດ້. ຄລິບວິດີໂອນີ້ແມ່ຄອມກະບຸນຮອດຍອດກ້ຽວເນາະ ໄດ້ລົງມາທາງວັດວາສາສະໜາ. ແມ່ອອກກະຫາກະຂຶ້ນແຕ່ຈັງຫັນ. ໄດ້ຫຍັງລົງຈັງຫັນນະເຮີ້ຍ? ໄດ້ແກງເຫັດ. ເຫັດຫຍັງ? ເຫັດຫຍັງ? ເຫັດເຜິ້ງ. ເອົາ ເຫັດເຜິ້ງອອກ ສະມາອອກຍາມກ່ຽວເຂົ້າບາດນີ້. ຈັກແລ້ວ ແມ່ເອີ້ນໄດ້ ຢູ່ຫ້ວຍ ເອົາ ຢູ່ຫ້ວຍວ່າຊັ້ນ. ໂດຍ ໂດຍ ນີ້ກະເປັນອັນສາລາໂຮງທຳ ຫຼືວ່າກຸຕິຢູ່ວັດບ້ານໜອງຊີໂນເນາະ ເຊິ່ງເປັນບ້ານຂອງແມ່ຄອມເອງ. ຍົກຍອດຊ່ອຟ້າກະຫາກະຍົກປີກາຍນີ້ເນາະທຸກຄົນ. ກະມີທັງຫຼາຍຄູ່ຫຼາຍຄົນເປັນເຈົ້າພາບຍອດຊ່ອຟ້າເນາະ. ໃນຫັ້ນກະພິເສດ ພິເສດກະມີທັງເອື້ອຍນ້ຳທິບ ແລະກະອ້າຍລູຈາກ USA ເດີ. ເພິ່ນກະເປັນເຈົ້າພາບຢູ່ສາມຍອດພຸ້ນເນາະ. ຍົກຍອດຊ່ອຟ້າປີກາຍນີ້ ທັງເອື້ອຍທັງອ້າຍເພິ່ນກະບໍ່ໄດ້ປະໄດ້ຖິ້ມເນາະ ຮ່ວມເປັນເຈົ້າພາບເຈົ້າສັດທານຳສາມຍອດປີກາຍນີ້. ມາປີນີ້ກະຊິອັນ ມີງານບຸນອີກໄດ໋ພີ່ນ້ອງ ຢູ່ອັນວັດບ້ານໜອງຊີໂນນີ້ລະ. ງານບຸນລອບນີ້ແມ່ນງານບຸນອັນສົມໂພດພະເນາະ ແລະກະຫົດສົງຄູບາ ຢູ່ໃນວັດບ້ານໜອງຊີໂນນີ້ແຫຼະພີ່ນ້ອງເອີຍ. ແລະສຳລັບແມ່ຄອມລົງມາໃນວັດມື້ນີ້ເນາະ ກະແມ່ນມາເປັນສະພານບຸນໃຫ້ກັບອັນ ທັງເອື້ອຍ ທັງແມ່ປ້າທາງ USA ເນາະ ເພິ່ນໄດ້ເປັນເຈົ້າພາບເຈົ້າສັດທາທຽນໄຊເນາະ ໃນມື້ອັນງານບຸນສົມໂພດພະນີ້ລະ. ດີກ່ອນ ສະບາຍດີກ່ອນ. ສະບາຍດີ. ອັນນີ້ກະເປັນທາງອັນເອື້ອຍບາງເນາະ ຊວນເອື້ອຍບາງມາເປັນໝູ່. 200,000 300,000 450,000 ຫົກ 700,000 ເຈັດເນາະ. ອັນນີ້ກະເປັນເງິນທາງອັນແມ່ປ້າບຸນຮຽງ ບຸນແກ້ວ ພ້ອມຄອບຄົວ ແລ້ວກະເອື້ອຍຄຳຕາ ເຊເລີ ພ້ອມຄອບຄົວ. ມີເອື້ອຍເກສອນດອກໄມ້ພ້ອມຄອບຄົວເນາະ ຈາກ USA ເພິ່ນອັນຖວາຍເງິນ 700,000 ກີບເນາະ ເປັນເຈົ້າພາບທຽນໄຊໜຶ່ງເຫຼັ້ມ. ໃຜຊິເຂົ້າໄປເຄນໃຫ້ເຮົາບາດນີ້? ໃຫ້ເຮົານີ້ເຂົ້າເຄນ. ໃຜເຄນ ໃຜຊັ້ນນະ? ເອົາ ເອົາ ກະເຈົ້າເຄນ ເຈົ້າອັນນັ້ນເລີຍ. ເຮົາເປັນຄົນຖ່າຍຄລິບ ໄປ ໄປ ນຳກັນ. ເອົານະແມ່ແພນະ. ແພບໍ່ງາມ ມັນເໝັນຍ່ຽວ. ແພເໝັນຍ່ຽວ. ນຶກເອົາແພບໍ່ງາມມາ. ເອົາ ມອບໃຫ້ເອື້ອຍບາງແດ່ ເຮົາກະເປັນສະພານບຸນນຳກັນ. ຫັ້ນ ນັ່ງຖ້າແມ່ໃຫຍ່ ຖ້າຢູ່ຫັ້ນແຫຼະ. ຖ້າແມ່ໃຫຍ່ເດີ. ຄົນຮູ້ຢູ່ດອກ ຂອງລາວໃຫຍ່ກັບວັດສັງກະລີນ້ອຍ. ນີ້ຖືແພມາໃຫ້. ກາບມືດຽວກະກາບເລີຍທາງນີ້ ຄາກ້ອງເນາະບັກຫຼ້າ. ເພິ່ນເຈ້ຫຍັງເກາະ? ອັນ ແມ່ອອກທາງ USA ໂລດລະ ໃຫ້ຄູບາເພິ່ນອ່ານເອງ. ໂອ້ຍ ອ່ານເປັນບໍ່ເນາະ? ຂະນ້ອຍຂຽນງາມໆເດ້ຄູບາ. ເຈົ້າພາບຕົ້ນໄຊເຫຼັ້ມໜຶ່ງ 700,000 ກີບເດີຂະນ້ອຍ. ຂະນ້ອຍຂຽນງາມໆໄດ໋ຄູບາ. ເຈົ້າຄືບໍ່ເອົານ້ຳຢາດມານຳ? ເອົາ ນ້ຳຢາດໄປຢູ່ທາງຫຼັງ. ອ້າວ ຂະນ້ອຍຖາມຄູບາມື້ນັ້ນ ຄືວ່າໄດ້ 23 ບໍ ຄືວ່າ ກໍ 23 ແລ້ວ ວ່າເພິ່ນຜູ້ມາຖວາຍຫາກະເຫຼັ້ມດຽວ. ໂອ້ ຫາກອັນເພິ່ນຈອງໄວ້ນັ້ນ 23 ແລ້ວ. ແມ່ນ. ມື້ນີ້ມາອີກເຫຼັ້ມໜຶ່ງ ບັດນີ້ຍັງຈັກເຫຼັ້ມບັດນີ້ຄູບາ ທີ່ຍັງວ່າງ? ຫຼາຍໄດ໋ ຄູບາປັ້ນພາກັນເກີດອີກ. ບໍ່ ອັນເອົາໂຕທຽນໄຊນີ້ກ່ອນຂະນ້ອຍ. ໂຕທຽນໄຊຢູ່ເທິງນີ້ເຈັດ. ໂອ້. ຢູ່ລຸ່ມນະຫຼາຍ ຢູ່ລຸ່ມນະ ພາກັນເກີດເບີລະຫ້າ. ອັນທຽນໄຊຫັ້ນໃດຂະນ້ອຍ? ແມ່ນ. ຂະນ້ອຍລະຄິດວ່າໃຊ້ໃນງານນັ້ນມີແຕ່ເຈັດເຫຼັ້ມ. ເຈັດເຫຼັ້ມນະຢູ່ເທິງ. ໂດຍ. ຢູ່ລຸ່ມພາກັນເກີດເດ້ ເພາະວ່າຄູບາປັ້ນພາກັນເກີດອີກ. ໂອ້. ກະເຈັດ. ໂດຍ. ເຈັດອົງ ຈາກຈັນເຖິງອາທິດ ເບື້ອງລະຫ້າ ພໍດີ 60. ໂດຍ. ເຫຼັ້ມລະພັນ. ໂດຍ. ເລີຍຈະເປັນເຈົ້າພາບເນາະ. ອໍ. ຖ່າຍແລ້ວບໍ່? ຖ່າຍໄດ້ຂະນ້ອຍນີ້ ແລະ ອັນໂຕທຽນໄຊທີ່ຢູ່ທາງເທິງນີ້ ອັນດຽວນີ້ລວບລວມໄດ້ ອັນໂຕທີ່ເປັນເຈົ້າພາບນະຈັກເຫຼັ້ມແລ້ວຄູບາ? ເປັນສີ່ ສີ່ເນາະ. ສີ່. ໄດ້ສີ່ທັງໝົດນີ້ບໍ່? ແມ່ນ. ໂອ້. ສີ່ ມັນເຫຼືອສາມ. ໂດຍ. ແລ້ວບັດນີ້ອັນທາງເອື້ອຍນ້ຳທິບເພິ່ນວ່າຈອງອີກເຫຼັ້ມໜຶ່ງ ເພິ່ນຊິມາຖວາຍອີກ. ເປັນຫ້າ. ເປັນຫ້າ ອັນນັ້ນຍັງອີກສອງບັດນີ້ເນາະ ໂຕທາງເທິງ. ສອງ. ໂດຍ. ແລ້ວຍັງມີອັນພະວັນເກີດອີກຢູ່ລຸ່ມເນາະ. ອົງລະຈັກເຫຼັ້ມພະວັນເກີດນີ້? ເບິດລະຫ້າ ອົງລະຫ້າ. ອົງລະຫ້າ. ລວມໆເບິດແລ້ວກໍ 60. 60 ໝາຍເຖິງວ່າໂຕຢູ່ລຸ່ມນີ້ ທຽນໄຊຈະບໍ່ຮອດ 60 ຫັ້ນນະ. ໂອ້. ທຽນໄຊຈະມີແຕ່ 15 ເຫຼັ້ມ. ໂດຍ ໂດຍ ຢູ່ລຸ່ມນີ້ 15 ເຫຼັ້ມ. ແມ່ນ. ໂດຍ ຫາກເຫຼັ້ມລະພັນຄືກັນບໍ່ ຢູ່ລຸ່ມນີ້ກະຄູບາ? ແມ່ນ. ຂະນ້ອຍເວົ້າຜິດພາດປະການໃດກໍຂໍອະໄພເດີ ຂະນ້ອຍອັນເວົ້າຕົງໆຈົກໆແນວນີ້ໄດ໋. ໂດຍ. ເຫຼັ້ມລະພັນຄືກັນ. ອັນມື້ບຸນເຮົານີ້ມື້ໃດ ຍັງເປັນມື້ເກົ່າບໍ່ຄູບາ? ປ່ຽນມື້ໃໝ່ແລ້ວ ເພາະວ່າໄດ້ປັ້ນພະວັນເກີດບໍ່ທັນນະ. ໂອ້. ເປັນມື້ວັນທີ 22 ເດືອນ 1. ວັນທີ 22 ເດືອນ 1. ແມ່ນ ເດືອນ 1 ເປັນເດືອນ 12. ເດືອນ 1 ລາວ ແຕ່ວ່າເປັນເດືອນ 12 ສາກົນເນາະຂະນ້ອຍ. ແມ່ນ ຂຶ້ນ 13 ຄ່ຳ. ໂດຍ. ບໍ່ແມ່ນອອກໃໝ່ເດ້. ຂຶ້ນ 13 ຄ່ຳເດືອນ 1 ບໍ່ບາດນີ້? ບໍ່ແມ່ນເພັງ ຂຶ້ນ 3 ຄ່ຳ. ຂຶ້ນ 13 ຄ່ຳເດືອນ 1. ເດືອນ 1 ລາວສາກົນ ລາວ. ໂດຍ ໂດຍ. ສາກົນ. ອັນເດືອນສາກົນນີ້ແມ່ນວັນທີ ທີ 22. 22 ເດືອນ 12 ປີ 2025. ແມ່ນ. ໂດຍ ໂດຍ ສະແດງວ່າຍັງມີເວລາອີກເດືອນປາຍໆເນາະ. ຍັງເຫຼືອອີກ 8 ມື້ກໍປີໃໝ່ຈັ່ງຊີ້ນະ. ໂອ້. ຊິເປັນໂຕງານປີໃໝ່ເລີຍ. ໂດຍ ໂດຍ. ອ່ະ ກໍຂໍອະນຸໂມທະນາສາທຸເນາະ. ໂດຍ. ກັບເຈົ້າພາບເຈົ້າສັດທາເທື່ອນໄຊເນາະ ແມ່ອອກບຸນຮຽງ ແມ່ບຸນແກ້ວ ຄົນລະຄອບຄົວເນາະ ແມ່ຄຳຕາ ເຊເລີເນາະ ຄົນລະຄອບຄົວເນາະ ເອື້ອຍເກສອນ ດອກໄມ້ ພ້ອມດ້ວຍຄອບຄົວເນາະ ຈາກອາເມລິກາ ຖວາຍປັດໄຈ 700,000 ເນາະ ມາຮ່ວມເປັນເຈົ້າພາບທຽນໄຊ ຂໍອະນຸໂມທະນາສາທຸ ຜົນບຸນກຸສົນເນາະ. ແລະ ຢານ້ຳນີ້ ຂໍໃຫ້ມີອາຍຸ ວັນນະ ສຸຂະ ພະລະ ປະຕິພານ ໃນພົບນີ້ ໃນພົບໜ້າ ຂໍຄວາມປາດຖະໜາຈົ່ງສຳເລັດ ໃນໜ້າທີ່ການງານ ຂໍໃຫ້ມີອາຍຸ ວັນນະ ສຸຂະ ພະລະ ແລະ ປະຕິພານ. ຕໍ່ໄປກໍຮັບຂໍ້ສຸດທ້າຍເນາະ ອິດຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດຈັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະ ສັດໂທ ມຸດຕາມະນິໂຊຕິລະໂສ ຍະຖາ ອະພິວາທະນະສີລິສະ ຈັບເດ້ ເຮົາກໍມາຈັບດອກເຈົ້ານີ້ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸ ນີ້ກໍເປັນສະຖານທີ່ທີ່ອັນຄູບາອາຈານນຳພາອອກຕົນຍາດໂຍມ ກະກຽມສະຖານທີ່ທີ່ຈະອັນເຮັດງານບຸນສົມໂພດພະເນາະ. ງານບຸນກະໄດ້ເລື່ອນໄປອີກ ເພາະວ່າຍັງບໍ່ທັນມີຄວາມພ້ອມເນາະ. ສາເຫດນີ້ ເພາະວ່າທາງຄູບາເພິ່ນ ກຳລັງປັ້ນພະວັນເກີດ ກຳລັງປັ້ນພະວັນເກີດ. ຂໍຈະເລີນພອນເນາະ. ຂໍອະນຸຍາດຢືນເດີຂະນ້ອຍ. ໂດຍ. ກຳລັງປັ້ນພະວັນເກີດເນາະ ເຈັດອົງ. ໂດຍ. ຂອບຄຸນຍາດໂຍມຜູ້ໃດຈະອະນຸໂມທະນາສາທຸເນາະ ກະຂໍຮຽນເຊີນຈະເລີນພອນ ເອົາເປັນເຈົ້າພາບພະວັນເກີດເນາະ ເພື່ອຈະໄດ້ສົມໂພດໃນມື້ວັນທີ 22 ຂຶ້ນ 13 ຄ່ຳ ເດືອນ 12 ເປັນເດືອນ 1 ລາວ ປີ 2025. ໂດຍ ຂະນ້ອຍ. ປັດຈຸບັນນີ້ກຳລັງປັ້ນພະວັນເກີດ ເພື່ອຈະໄດ້ເຮັດກະກຽມງານສົມໂພດພະ. ໂອ້. ເນາະ ຜູ້ໃດຈະຮ່ວມອະນຸໂມທະນາເປັນເຈົ້າພາບພະວັນເກີດເນາະ ຈັນ ຄານ ພຸດ ພະຫັດ ສຸກ ເສົາ ອາທິດເນາະ ມື້ນັ້ນຈະເປັນມື້ສົມໂພດພຸດທາພິເສກເນາະ ສົມໂພດພະວັນເກີດພ້ອມ ແລ້ວກໍພະຢູ່ເທິງ ພະພຸດທະຮູບສາມອົງຢູ່ເທິງນຳເນາະ. ໂດຍ ເທິງກຸຕິເນາະ ຂະນ້ອຍ. ແມ່ນ. ສະເພາະເຈົ້າພາບທຽນໄຊເນາະ ກະເຫຼັ້ມລະ 1000 ໂດຍ ແລ້ວກະດ້ານລຸ່ມເນາະ ມີ 60 ເຫຼັ້ມເນາະ. ໂອ້. ຜູ້ໃດຈະຮ່ວມເປັນອະນຸໂມທະນາສາທຸ ເປັນເຈົ້າພາບສັດທາທຽນໄຊ ຂໍຈະເລີນພອນເນາະ ເປັນຍາດໂຍມ. ພະວັນເກີດອົງເທົ່າໃດ? ແລະອັນ 3000 ພະວັນເກີດ. ສຳລັບພະວັນເກີດໃນເຈັດອົງນີ້ ມີເຈົ້າພາບໄປແລ້ວຈັກອົງເນາະ ຂະນ້ອຍ? ມີເຈົ້າພາບໄປສອງອົງ. ໂດຍ ມີວັນຫຍັງແດ່ທີ່ເພິ່ນເປັນເຈົ້າພາບໄປແລ້ວ? ວັນຈັນ. ວັນຈັນເນາະ ກັບວັນພຸດ. ກັບວັນພຸດ ລືມ ບໍ່ຈື່ຕົວນີ້ນະ. ວັນຈັນກັບວັນພຸດບໍ່ ຂະນ້ອຍ? ແມ່ນ. ແລະທີ່ ວັນອັງຄານ ຍັງວ່າງ ສຸກ ເສົາ ອາທິດ ຍັງວ່າງ ຍັງວ່າງຢູ່ຫ້າອົງ. ຍັງບໍ່ທັນມີເຈົ້າພາບ ເນາະ. ໂດຍ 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 ຈະເປັນເຈົ້າພາບຕື່ມກະຈະເລີນພອນເນາະ. ໂດຍ. ມື້ນັ້ນຈະໄດ້ຈັດເພື່ອກະກຽມສົມໂພດພະເນາະ. ໂດຍ ຂະນ້ອຍ. ເອົາ ຂອບໃຈຫຼາຍໆ ຂະນ້ອຍ. ແມ່ລູກ ແມ່ລູກ ລູກ ລູກ ລູກ. ໂອ້ ຖືວ່າຄູບາເພິ່ນກຳລັງກະກຽມຊິປັ້ນພະວັນເກີດນີ້ເນາະທຸກຄົນ ຢູ່ໃນໃກ້ໆກັບ ອັນນ່າ ໃກ້ໆກັນກັບກຸຕິນີ້ ຫຼືວ່າຫໍແຈກນີ້ແຫຼະເນາະ. ແຈກ. ດຽວນີ້ມີເຈົ້າພາບແລ້ວສອງອົງ ຍັງຂາດອີກຫ້າອົງເນາະ ເຈົ້າພາບຍັງບໍ່ມີ. ສຳລັບພະນະແມ່ນງົບປະມານໃນການສ້າງນະ ອົງໜຶ່ງ 3000 ບາດເນາະ. ດຽວນີ້ຄູບາເພິ່ນກະໄດ້ຫາຊ່າງຫາຫຍັງມາປັ້ນມາຫຼໍ່ແລ້ວເນາະ. ສະຖານທີ່ບ່ອນທີ່ເພິ່ນຈະປັ້ນພະກະຢູ່ໃນນີ້ເລີຍເນາະ ຂ້າງໆກຸຕິນີ້ ແລ້ວກະຕົງກັບທາງເຂົ້າມານີ້ເລີຍ. ນີ້ເປັນທາງເຂົ້າເນາະ ເຂົ້າມາກະຖືວ່າພໍ້ກັບພະວັນເກີດໄຊລາຍຢູ່ນີ້ເລີຍເນາະ ຢູ່ໜ້າກຸຕິ. ນີ້ກະເປັນສະຖານທີ່ທີ່ເພິ່ນຈະປັ້ນພະຫຼໍ່ພະເນາະ. ຄູບາເພິ່ນກະເວົ້າບໍ່ຢາກເກັ່ງປານໃດ ກະແມ່ຄອມກະຂໍອະນຸຍາດຕື່ມເນາະ ຂໍແຜ່ພາຍຍາຍກວ້າງເນາະ ບອກຂ່າວບຸນຫາພີ່ນ້ອງ FC ທຸກທ່ານທີ່ໄດ້ເຂົ້າມາເບິ່ງມາຊົມ. ຖ້າວ່າມີພີ່ນ້ອງທ່ານໃດຢາກຮ່ວມເປັນເຈົ້າພາບເຈົ້າສັດທາເນາະ ໃນການສ້າງພະພຸດທະຮູບເນາະ ຫຼືວ່າພະປະຈຳວັນເກີດ ຢາກເປັນເຈົ້າພາບທຽນໄຊໃນງານສົມໂພດພະເນາະ ກະແມ່ຄອມກະຍິນດີເປັນສະພານບຸນໃຫ້ໄດ້ເນາະ ພີ່ນ້ອງຕິດຕໍ່ເຂົ້າມາໄດ້ເລີຍເດີ. ສຳລັບພະວັນເກີດນີ້ກະສາມຄົນສີ່ຄົນມາຮ່ວມກັນເປັນເຈົ້າພາບກະໄດ້ ຜູ້ເລັກຜູ້ນ້ອຍ ອຸໂປໂມທະນາຕື່ມໃສ່ກັນເນາະ ກະບໍ່ເປັນຫຍັງ ກະບໍ່ໄດ້ຂຽນຊື່ ກະມີຫ້າຄົນກະຂຽນລົງເບິດຫ້າຄົນນີ້ແຫຼ້ວ ບໍ່ຍາກດອກ ມີ 10 ຄົນກະຂຽນລົງເບິດ 10 ຄົນໂລດ. ກະອຸໂປໂມທະນາຊ່ອຍໆກັນເນາະພີ່ນ້ອງ ໃຫ້ມັນ ອັນນ່າ ສຳເລັດລຸລ່ວງໄປດ້ວຍດີເນາະ ເກົ້າຄົນ 10 ຄົນຕໍ່ອົງກະບໍ່ເປັນຫຍັງດອກ ສຳລັບແມ່ຄອມວ່າເນາະ ໃສ່ລາຍຊື່ລົງໄປເບິດ ຄັນບໍ່ມີບ່ອນລາຍຊື່ກະຕໍ່ອອກໄປອີກເນາະພີ່ນ້ອງ. ນີ້ ອັນນີ້ສະຖານທີ່ບ່ອນເພິ່ນຈະສົມໂພດພະເນາະ ຖືວ່າງານບຸນສົມໂພດພະນີ້ຖືກເລື່ອນອອກໄປເນາະພີ່ນ້ອງ ແຈ້ງຂ່າວບຸນໃໝ່ ເປັນມື້ວັນທີ 22 ເດືອນ 12 ປີ 2025 ເນາະ ທີ່ຈະມາເຖິງໃນເດືອນຕໍ່ໄປນີ້ແຫຼະພີ່ນ້ອງ ເຊິ່ງມັນກົງກັບຂຶ້ນໄດ້ເນາະເອື້ອຍ ຂຶ້ນ 13 ຄ່ຳເນາະ ຂຶ້ນ 13 ຄ່ຳເດືອນ 1 ເນາະ. ຖືວ່າມື້ນີ້ແມ່ຄອມກໍມາຖວາຍເງິນເຈົ້າພາບທຽນໄຊເນາະ ເປັນຕົວແທນໃຫ້ທັງຄອບຄົວແມ່ປ້າ ທັງຄອບຄົວເອື້ອຍ ທັງເມກາເນາະ ທີ່ເພິ່ນເປັນເຈົ້າພາບທຽນໄຊ ກໍຖືວ່າສຳເລັດໄປເປັນທີ່ຮຽບຮ້ອຍເນາະ. ໄປເອື້ອຍ ສວຍທາງຊຸມເຮົາແລ້ວບັດນີ້. ກະຂໍຂອບບຸນຂອບຄຸນຫຼາຍໆເດີ ສຳລັບເຈົ້າພາບທີ່ມາຮ່ວມເປັນເຈົ້າພາບທຽນໄຊເນາະ ໃຫ້ຢູ່ດີມີແຮງ ໃຫ້ໄດ້ບຸນໄດ້ບຸນເປັນກຸສົນເດີ ຢູ່ດີມີແຮງ ລ່ຳລວຍເດີ. ສາທຸ. ອັນຫາເອື້ອຍບາງມາເປັນໝູ່ ພໍໄດ້ມີໝູ່ເວົ້າໝູ່ຈາ. ມາຜູ້ດຽວພັດບໍ່ຢາກຄືພີ່ນ້ອງ ແມ່ຍ່າແມ່ຍິງ ກໍເລີຍຫາໝູ່ລົງມານຳ. ສຳລັບພະເພິ່ນທີ່ຈະສົມໂພດນີ້ ຢູ່ເທິງຫໍແຈກນີ້ມີສາມອົງເນາະ ສາມອົງ ແລະເປົ້າໝາຍຂອງຄູບານະ ເພິ່ນປັ້ນພະວັນເກີດຕື່ມອີກ ແລະຊິສົມໂພດໃນມື້ດຽວກັນ. ດຽວນີ້ນະ ອັນ ລໍຖ້າພະ ອັນປັ້ນພະວັນເກີດແລ້ວ ລະແມ່ນ ສົມໂພດນະ ເພາະວ່າໄດ້ມື້ມາແລ້ວ ມື້ກໍໄດ້ມາແລ້ວ ມີແຕ່ວ່າເພິ່ນເລັ່ງງານປັ້ນພະວັນເກີດໃຫ້ມັນທັນຕາມມື້ທີ່ເພິ່ນກຳນົດມາເນາະ. ກໍດີຄືກັນເດ້ ຄູບາເພິ່ນເຮັດແບບນີ້ກໍ ພີ່ນ້ອງເອີຍ ຖືວ່າສົມໂພດຮອບດຽວນີ້ແມ່ນແລ້ວເລີຍ ພະເບິດທຸກອົງເນາະ ເຮັດຮອບດຽວ. ທໍລະນີເພິ່ນນະແລ້ວແລ້ວເອື້ອຍ? ໂອ້ ເພິ່ນປັ້ນທໍລະນີຕື່ມອີກເນາະ ຄູບາເຮົາ. ອ້າວ ສຳລັບຄລິບນີ້ກໍຈະສິ້ນສຸດແລ້ວເນາະ ພີ່ນ້ອງ ກໍຂໍຂອບບຸນຂອບຄຸນໄປທາງເອື້ອຍນ້ຳທິບກັບອ້າຍລູອີກເດີ ທີ່ເປັນໜຶ່ງໃນເຈົ້າພາບສະພານບຸນທີ່ເປັນຂົວຕໍ່ ໃນການເປັນເຈົ້າພາບທຽນໄຊເນາະ ທັງເອື້ອຍທັງອ້າຍເພິ່ນກໍໃຫ້ຄວາມໄວ້ວາງໃຈໃຫ້ທາງແມ່ຄອມໄດ້ເປັນສະພານບຸນໃຫ້ເນາະ. ກໍຂອບມົກຂອບໃຈຫຼາຍໆ ຂໍໃຫ້ເອື້ອຍກັບອ້າຍ ເອື້ອຍນ້ຳທິບ ແລະ ອ້າຍລູ ທາງ USA ແລ້ວກໍທາງແມ່ປ້າບຸນຮຽງເນາະ ແລ້ວກໍເອື້ອຍເກສອນດອກໄມ້ ແລະກະທັງເອື້ອຍຄຳຕາເນາະ ທາງ USA ເຈົ້າພາບທັງສາມທ່ານ ລວມທັງເອື້ອຍນ້ຳທິບ ແລະ ອ້າຍລູເນາະ ຜູ້ເປັນສື່ກາງໃຫ້ ກໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ໃຫ້ເຮັງໆລວຍໆ ຕະຫຼອດປີຕະຫຼອດໄປເບິດທຸກຄົນເນາະ. ແມ່ຄອມຜູ້ເປັນສະພານບຸນໃຫ້ທາງນີ້ ກໍຂໍອະນຸໂມທະນາສາທຸບຸນນຳເອື້ອຍອ້າຍທຸກຄູ່ທຸກຄົນເດີ ແລະກະຝາກແດ່ເດີທຸກຄົນ ຝາກພີ່ຝາກນ້ອງເຂົ້າໄປກົດໄລກົດແຊກົດຕິດຕາມຊ່ອງຕຳຫຼວດສຸວານຢູ່ຕ່າງແດນແດ່ເດີພີ່ນ້ອງ ເປັນຊ່ອງຢູທູບຂອງເອື້ອຍນ້ຳທິບ ແລະກະອ້າຍລູເນາະ. ແມ່ຄອມຈະເອົາຂຶ້ນໄວ້ຢູ່ໃນໜ້າປົກຄລິບນີ້ເລີຍ. ຝາກ FC ທຸກຄູ່ທຸກຄົນເປັນກຳລັງແຮງໃຈໃຫ້ເອື້ອຍກັບອ້າຍເພິ່ນໄດ້ເນາະ. ອ້າວ ສຳລັບຄລິບວິດີໂອນີ້ແມ່ຄອມກະເດີນທາງກັບເນາະທຸກຄົນ. ເຮືອນກັບວັດກະບໍ່ໄດ້ໄກກັນດອກນີ້ເດ້ ແນມໄປກະເຫັນເຮືອນແມ່ຄອມ ບ່ອນຕົ້ນໄມ້ບັງຊຸມໆຢູ່ນີ້ລະ. ແນມໄປບໍ່ເຫັນຮອດເຮືອນເນາະ ເຫັນແຕ່ຕົ້ນໄມ້. ພົບພໍ້ກັນຄລິບໜ້າທຸກຄົນ ສຳລັບຄລິບນີ້ສະບາຍດີ.